ມາພີ່ນ້ອງເອີຍ ໂຕ ເປີດພາບບັນຍາກາດມາພີ່ນ້ອງເນາະ ຢູ່ທີ່ເຮືອນນ້ອງຫຼ້າພີ່ນ້ອງເອີຍ ກະວ່າຊິຣີວິວເຮືອນນ້ອງຫຼ້າໃຫ້ເບິ່ງເນາະພີ່ນ້ອງເນາະ ມື້ນີ້. ໂອ້ ຈັ່ງໃດກໍໄດ້ ທັກທາຍສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ທາສີທາຫຍັງກໍຮຽບຮ້ອຍແລ້ວລະພີ່ນ້ອງເນາະ ຍັງແຕ່ຂູດບໍ່ແກ້ວຂ້າງໃນ ທາແລ້ວ ແຕ່ຍັງອັນນີ້ພີ່ນ້ອງເອີຍ ຂູດບໍ່ແກ້ວຂ້າງໃນເນາະ ມື້ນີ້ກໍທາງນ້ອງຫຼ້າບໍ່ໄດ້ຢູ່ພີ່ນ້ອງເອີຍ ຫັນມາທາງນີ້ກໍໄດ້ ຄວາຍນ້ອງຫຼ້າເອງລະພີ່ນ້ອງເອີຍ ເອົາມາເຮືອນ ເອົາມາບ້ານເນາະ ນີ້ເດ້ ສາມໂຕພີ່ນ້ອງເອີຍ. ນີ້ກໍເປັນເຮືອນນ້ອງດາວເພິ່ນເນາະ ມິດສະໝ້ອຍສະໝີພີ່ນ້ອງເອີຍ ເຈົ້າຂອງເພິ່ນຈະໄປທາງໃດເນາະ ເພິ່ນບໍ່ໄດ້ຄ່ອຍຢູ່ແຕ່ລະມື້ ໄປພີ່ນ້ອງ ຫາກະມາແຕ່ເຮັດງານພີ່ນ້ອງເອີຍ ຊິຣີວິວໃຫ້ເບິ່ງກ່ອນເນາະ ໂຕ ທາຂອບທາຫຍັງຮຽບຮ້ອຍແລ້ວພີ່ນ້ອງເອີຍເນາະ ແຕ່ກະນ້ອງດາວບໍ່ໄດ້ທາສີຂາວເດີພີ່ນ້ອງເນາະ ຕາມຂອບຕັດກາງຕາມໃບປະຕູພີ່ນ້ອງ ຫັນໄປເຮືອນທາງເຮືອນນ້ອງດາວເພິ່ນ ມີຕັດຂອບກາງເນາະ ແຕ່ນ້ອງຫຼ້ານີ້ຊິບໍ່ໄດ້ຕັດເລີຍພີ່ນ້ອງເອີຍເນາະ ທາອ້ອມ ອ້ອມ ອ້ອມ ແລ້ວກໍແລ້ວເລີຍເນາະ ທາສີຂາວອ້ອມ ອ້ອມແລ້ວກໍແລ້ວເລີຍ ແຮງຂະໜາດເນາະເພິ່ນ ຄິດວ່າປົດອອກບໍ່ແມ່ນບໍ່ພໍ່? ບໍ່. ເອົາ ພີ່ນ້ອງເອີຍ ເອົາ ຫາໝວກເລີຍ. ທາງນ້ອງທັນວາກໍໄປອີກແລ້ວພີ່ນ້ອງ ໄປເປົ່າແລ້ວ ໄປເປົ່າພໍ່ ຫຼືຈັ່ງໃດ? ໄປເປົ່າ. ເປົ່າຄູ່ມື້ບໍ່? ບໍ່ ເປົ່າວັນສິນ ເປົ່າແມ່ກຳເນີດເພິ່ນນະ. ເພິ່ນໄປເຂົ້າລູກລ້ຽງນຳອັນນີ້ເນາະ. ແມ່ນ. ນຳອັນ ນຳທຳເພິ່ນ. ທຳໃນບ້ານ ບ້ານມະຕູມນີ້ບໍ່? ມະຕູມ. ພີ່ນ້ອງເນາະ. ເພິ່ນວ່າເປັນແມ່ກຳເນີດຢອກ. ໂດຍ ເພິ່ນວ່າແມ່ກຳເນີດຢອກ. ແມ່ເກີດແມ່ຄານມາຢອກ. ໂດຍ ຕາມເດັກນ້ອຍນັ້ນແຫຼະພີ່ນ້ອງ ເລີຍເອົາໄປເຂົ້າລູກລ້ຽງເພິ່ນເນາະ ເຂົ້າລູກລ້ຽງໃນອັນພໍ່ໂກມນີ້ພີ່ນ້ອງເອີຍ ເພິ່ນວ່າຕາໂກມເນາະ. ໂດຍ. ພີ່ນ້ອງ ໃນບ້ານຕູມນີ້ ພີ່ນ້ອງ ບ້ານໂພນຕູມ ບ້ານນ້ອງດາວນີ້ແຫຼະ ທາງພຸ້ນກໍໄປເປົ່າ ຄືວ່າໄຫ້ຫຍັງກໍໄຄແດ່ແລ້ວລະພີ່ນ້ອງເອີຍເນາະ. ໂດຍ. ໄປ ດຽວນ້ອງຫຼ້າຊິເລາະເບິ່ງເຮືອນໃຫ້ແມ່ FC ເບິ່ງກ່ອນພີ່ນ້ອງເອີຍເນາະ. ຮຽບຮ້ອຍແລ້ວລະ ທາສີເນາະ ສຳລັບຮອບນອກ ຕັດຂອບຕັດຫຍັງຮຽບຮ້ອຍພີ່ນ້ອງເອີຍ. ເລາະເບິ່ງຮອບໆກ່ອນ ດຽວມື້ນັ້ນຊິເຂົ້າໄປເບິ່ງຂ້າງໃນເນາະ. ທາງໃນກໍແລ້ວເບິດແຫຼະພີ່ນ້ອງເອີຍ ຍັງເຫຼືອແຕ່ຂູດບໍ່ແກ້ວ ເວົ້າວ່າແລ້ວ ຂູດບໍ່ແກ້ວ. ໂອ້ຍ ນີ້ພີ່ນ້ອງເອີຍ ກໍງາມຢູ່ເນາະ ນ້ອງຫຼ້າກໍໄດ້. ມື້ວານນີ້ກໍບໍ່ໄດ້ຖ່າຍຮອດຄລິບພີ່ນ້ອງເອີຍ ຢູ່ທາສີເຮືອນເຈົ້າຂອງມື້ວານນີ້. ມື້ນີ້ໄປວຽກພີ່ນ້ອງເອີຍເນາະ ຫາກໍມາມື້ກີ້ນີ້ ຄ່ຳແລ້ວ ຕອນນີ້ກໍເປັນເວລາ 4 ໂມງແລ້ວພີ່ນ້ອງເອີຍ 4 ໂມງ 5 ໂມງແລ້ວເນາະ. ຫາທາງນ້ອງບ່າວສົງ ນ້ອງວີ ທັນວາ ກະທາງແມ່ ພາກັນຮຸບກັນໄປເປົ່າຢູ່ຫັ້ນນະ ຂີ່ລົດໄຖໄປພີ່ນ້ອງເອີຍເນາະ ຂີ່ລົດໄຖໄປ ໄກເຕີບພຸ້ນແຫຼະ ບ້ານນ້ອງດາວພີ່ນ້ອງເອີຍເນາະ ຫ່າງຈາກບ້ານນ້ອງຫຼ້າ ໂອ້ຍ ເປັນຫຼັກສອງຫຼັກພຸ້ນແຫຼະພີ່ນ້ອງ ໄກເຕີບເລີຍ. ນີ້ຈະເປັນບັນຍາກາດຫຼັງບ້ານພີ່ນ້ອງເອີຍ. ນີ້ເດ້ ນີ້ເນາະ ໂທ້ ງາມ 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 ພີ່ນ້ອງເນາະ. ຊ່ອງລົມນ້ອງຫຼ້າຊິໃສ່ສີຂາວເລີຍພີ່ນ້ອງເນາະ ໃສ່ສີຂາວແບບນີ້ເລີຍ. ເອີບ ຕັດມາເບິ່ງ ແນມເບິ່ງໄກໆເລີຍພີ່ນ້ອງເອີຍເນາະ. ເບິ່ງໃກ້ມັນຊິບໍ່ເຫັນເຕັມຕາ ເຕັມຫູເຕັມຕາປານໃດ ມັນເລີຍແບບບໍ່ເຂົ້າຮູບຊົງປານໃດ. ເອົາ ຊິເປັນຮອບຂ້າງພີ່ນ້ອງ ຂ້າງທາງໃຕ້ທາງນີ້ ນີ້. ໂຕ ໄປເລາະເບິ່ງທາງໃນບາດນີ້ ເຮືອນຄົວພີ່ນ້ອງເອີຍ. ປຶບ ຄືເກົ່າເນາະ ຍັງແຕ່ຂູດບລັອກແກ້ວພີ່ນ້ອງເອີຍເນາະ. ເລັກນ້ອຍພີ່ນ້ອງເອີຍ ຂູດບລັອກແກ້ວ. ແລ້ວກະເລື່ອງຫ້ອງນ້ຳກະໃຊ້ປົກກະຕິພີ່ນ້ອງເອີຍເນາະ. ໄປ ດຽວມາຖາມທາງພໍ່ກ່ອນພີ່ນ້ອງເອີຍ ມີວຽກຊິຖາມເພິ່ນຢູ່ເນາະ ເລື່ອງບຸນຜ້າປົກຜ້າປ່ານີ້ພີ່ນ້ອງເອີຍເນາະ. ອັນນີ້ກະໃກ້ເຈາະເຂົ້າມາເທື່ອເລັກເທື່ອນ້ອຍໄດ໋ພີ່ນ້ອງເອີຍເນາະ. ນີ້ກະວັນທີ 18 ແລ້ວ ຊິເຂົ້າອີກບໍ່ກີ່ວັນເນາະ ອີກ 10 ກວ່າມື້ພີ່ນ້ອງເອີຍ ຍັງດົນຢູ່. ຕອນນີ້ກະກະກຽມໄດ້ອີ່ຫຍັງແດ່ແຫຼະພີ່ນ້ອງເນາະ. ສະບາຍດີທາງພໍ່. ສະບາຍດີ ພີ່ນ້ອງເອີຍເນາະ. ໂທ້ ເອົາ ພີ່ນ້ອງເອີຍເນາະ ທາງນີ້ກະບໍ່ໄດ້ເຂົ້າໄປວັດເນາະ ຍັງເລື່ອງປະຕູໂຂງນີ້ຊະ ປະຕູໂຂງກະຢຸດຊະກ່ອນ ວ່າ ຢຸດແລ້ວ ມັນຂາດງົບ ເບິດງົບແລ້ວ ເບິດງົບ ໄວ້ລໍຖ້າໄມ້ ໄມ້ຕໍ່ກະສັ່ງ ບໍ່ໄດ້ສັ່ງນະບໍ່ ຫຼືວ່າຈັ່ງໃດ? ບໍ່ໄດ້ສັ່ງເລີຍ. ເບິດງົບ ຖືວ່າເບິດງົບຊື້ໄມ້ແລ້ວ. ໂດຍ ວ່າຊິເຮັດບຸນກ່ອນເພິ່ນວ່າ ເຮັດບຸນແລ້ວ ບຸນໝົດແລ້ວຈັ່ງໃຫ້ເຂົ້າມາໃໝ່. ຕອນນີ້ກະຍັງໂຈະຢູ່ພີ່ນ້ອງເອີຍເນາະ ໂຈະຢຸດແລ້ວເນາະ ເລື່ອງນີ້ກະໄດ້ເລື່ອງວັດເນາະ. ເອົາ ມາຕໍ່ ຕອນນີ້ເຮົາກະກຽມໄດ້ອີ່ຫຍັງແດ່ແຫຼະພີ່ນ້ອງເອີຍ? ກະຕອນນີ້ມີແຕ່ຂຶ້ນແຜນໄວ້ຊື່ ບໍ່ທັນໄດ້ຊື້ຫຍັງເຂົ້າມາ. ບໍ່ທັນຊື້ຫຍັງເຂົ້າມາ ໄດ້ແຕ່ກອງບຸນ ໄດ້ແຕ່ກອງບຸນເປັນທີ່ແນ່ນອນ. ໂດຍ ເຄື່ອງຂອງອັນເພີ່ມເຕີມນີ້ຍັງບໍ່ທັນມີ ຍັງທັນມີ ຍັງບໍ່ມີ ເປັນຜ້າຈີວອນກະຍັງບໍ່ທັນມີ. ໂດຍ ຕ້ອງມີຜ້າຈີວອນຄັກແນ່ເນາະ. ເປັນຜ້າປັດໄຈ ຜ້າຈີວອນ. ໂດຍ ຕອນນີ້ທີ່ເຮົາກະກຽມໄດ້ນີ້ ຍັງທັນໄດ້ຫຍັງເລີຍ. ບ່ອນຊິຕັ້ງກອງບຸນກະຕ້ອງມີເຕັນ ມີໂຕະມີເຕັນໃຫ້ແຂກນັ່ງແດ່ ບ່ອນວາງກອງບຸນແດ່ ເຕັນກະໜ້າຈະສັ່ງປະມານຫົກຊຸດ. ຕ້ອງມີວາງເຕັນ ວາງເຕັນນີ້ຈະເອົາປະມານໃດ? ຫົກຊຸດ ຫົກຊຸດ. ໂອ້ ຫົກຊຸດ ຄືວ່າສາມຊຸດແລ້ວຊິໃຫ້ບ່ອນຕັ້ງກອງບຸນ ຊຸດ ອັນອີກສາມຊຸດແລ້ວ ຊຸດໜຶ່ງລະເຮັດບ່ອນຈັ່ງຊີ້ ຊຸດໜຶ່ງລະບ່ອນຮັບແຂກ. ໂດຍ ຮັບແຂກ ຜູ້ຊິມານັ່ງມາເຊົາຫັ້ນແຫຼະ. ໂຕນີ້ເລື່ອງເຕັນເລື່ອງຫຍັງນີ້ ໂດຍ ເປັນທາງພໍ່ເອງເບິດເລີຍບໍ່ ຫຼືວ່າຈັ່ງໃດ? ກະເບິ່ງໆນີ້ກະມັນກະຊິແມ່ນພໍ່ບ້ານ ມັນກະສ່ວນຮ່ວມເລັກໆນ້ອຍໆຫັ້ນແຫຼະ. ກະຊິມີສ່ວນແຕ່ວ່າບ່ອນຕັ້ງກອງບຸນນັ້ນແຫຼະ ເຮົາບ່ອນຮັບແຂກ ເຮົາກະຕ້ອງເອົາບ່ອນນັ່ງບ່ອນເຊົາເພິ່ນເດ້ ເພາະວ່າເຮົາກະເປັນເຈົ້າພາບ ເຈົ້າພາບ ເຈົ້າສັດທາກອງບຸນຂອງຜູ້ນັ້ນ. ໂດຍ ຕ້ອງໄດ້ເຊົາເອງ. ມີແຕ່ເຮົາເອງນັ້ນແຫຼະເນາະ ຄືວ່າແນວນັ້ນເນາະ ຄິດວ່າເກັບເບິດ ອັນເບິດບ້ານທີ່ລົງມາຮ່ວມອີ່ຫຍັງບໍ່ແມ່ນ ເພາະວ່າມາຕັ້ງເຮືອນເຮົາເດ້ເນາະ. ບ້ານກິນກັນຢູ່ນີ້ກະ ເຮົາກະຕ້ອງເອົາໃນ ເລື່ອງໃນຢູ່ໃນກິນ ເຮົາເອງນັ້ນແຫຼະເນາະ. ໄດ້ຫາແຕ່ຊາວບ້ານແດ່. ໂດຍ ມາຄ້ຳຂອງຕ້ອງນຳກັນ ຜູ້ຈະສາມາແຕ່ບ້ານໄກເດ້ ບ້ານນັ້ນບ້ານນີ້ມາ ເພິ່ນມາບຸນ. ອໍ ເພິ່ນຊິມາຈັກບ້ານນະ? 10 ເຮົາຈະໃສ່ສະຫຼາກ 13 14 ບ້ານນີ້ແຫຼະ. ອໍ ຖືວ່າຫຼາຍເຕີບຊະເນາະ. ໂດຍ ເພາະວ່າມັນກຸ້ມເຂດບ້ານເຮົາເດ້. ບຸນຜ້າປ່າມັນຕ້ອງ ໂດຍ ຍາຄູກໍຕ້ອງມາຫຼາຍເນາະ. ໂດຍ ພີ່ນ້ອງເນາະ ຖືວ່າບ້ານເຮົານີ້ເປັນ ໝູ່ບ້ານຂອງເຮົານີ້ເປັນໝູ່ບ້ານຮັບບຸນ. ໂດຍ ຮັບເອົາບຸນ ກໍວ່າແມ່ນ. ພີ່ນ້ອງເນາະ ເອົາຊະພີ່ນ້ອງເອີຍ ນ້ອງຫຼ້າຄິດວ່າອັນ ຕັ້ງແຕ່ອັນນີ້ ເພາະວ່ານ້ອງຫຼ້າກໍບໍ່ຄ່ອຍຮູ້ດອກພີ່ນ້ອງເນາະ ເລື່ອງບຸນອັນນີ້ກໍບໍ່ ໂດຍ ເພາະວ່າຄັ້ງແລກອັນນີ້ກໍໄດ້ເນາະ ບໍ່ເຄີຍຈັດ ໂດຍ ຈັກເທື່ອ ເປັນຂອງຕົວເອງ ເຈົ້າພາບຕົວເອງເນາະ. ໂດຍ ບໍ່ເຄີຍເດ້ພີ່ນ້ອງເອີຍ. ເຄີຍ ອັນນີ້ກໍບໍ່ເຄີຍເຫັນ ມີແຕ່ພະອາຈານເພິ່ນເວົ້າ ພະອາຈານເພິ່ນເວົ້າ ໂດຍ ໃຫ້ເຮັດເພິ່ນວ່າ ກໍເລີຍຈຳເປັນໄດ້ເຮັດ. ຜູ້ນັ້ນໄປທາງໃດກໍ ໂອ້ ສົມຄວນເຮັດບຸນໄດ້ຢູ່ໝູ່ບ້ານເຈົ້າ ມັນຈຶ່ງຢູ່ດີມີແຮງ. ໂດຍ ໄປທາງໃດພະອາຈານໄປກະທ້ວງເນາະ ເຮັດກໍເຮັດແລ້ວວ່າ ກໍເລີຍຖາມເພິ່ນວ່າມີຫຍັງແດ່ ເຮັດບຸນ ເຮັດຍ່ອຍໄວ້ສ້າງປາຝານີ້ມີຫຍັງແດ່ ເພິ່ນກໍວ່າມີແຕ່ກອງບຸນ ກອງບຸນກັບຜ້າຈີວອນນັ້ນແຫຼະວ່າ ສຳລັບເຄື່ອງກອງບຸນ ກໍເລີຍບໍ່ໄດ້ຖາມແລ້ວ ຂອງຢູ່ຂອງກິນເພິ່ນກໍບໍ່ເວົ້າເຖິງ ອີງຕາມເຮົາໄດ້ເຮົາມີ ເພິ່ນວ່າຂອງຢູ່ຂອງກິນ. ອໍ ມັນກະບໍ່ແມ່ນວ່າ ໂດຍ ເປັນງານດອກງານດອງເນາະ. ໂດຍ ມາຄິດ ເປັນເຮັດບຸນພີ່ນ້ອງເອີຍເນາະ ເຮົາເຮັດບຸນເນາະ. ມາຄິດແລ້ວກະມັນມີເນາະ ເຫັນເອົາໝູ່ມາພັດບໍ່ມີບ່ອນນັ່ງບ່ອນເຊົາກະບໍ່ເປັນ ເຮົາຈຳເປັນໄດ້ເອົາເຕັນ ເອົາເຕັນເນາະ ຕັ້ງເຕັນ. ອາຫານການກິນ ອາຫານການກິນ ໂດຍ ເຮົາກໍຕ້ອງໄດ້ຄຳຮ້ອງຕ້ອງໜຶ່ງໝູ່ເພິ່ນ. ໂດຍ. ເພາະວ່າເພິ່ນບໍ່ຄ່ອຍເນັ້ນໜັກປານໃດ. ເພາະວ່າບຸນຜ້າປ່ານີ້ເນັ້ນໜັກປະເພດໜຶ່ງຜັກໜຶ່ງປາ. ໂດຍ ເປັນລວກຜັກ. ໂດຍ ໜຶ່ງຜັກ ລວກຜັກໜຶ່ງປາເນາະ. ໂດຍ. ຜັກສົ້ມ ຫໍ່ສົ້ມເນາະ. ໂດຍ ປະເພດເນັ້ນ ເນັ້ນອັນ ສົ້ມຜັກເນາະ. ແມ່ນ. ສົ້ມຜັກ ສົ້ມຜັກ ພີ່ນ້ອງເອີຍ. ເຂົາວ່າອັນຊິຄົວຊີ້ນຄົວຫຍັງກະ ເພິ່ນບໍ່ໃຫ້ຄົວ ເພິ່ນບໍ່ໃຫ້ຂ້າເດ້. ເຮັດບຸນເນາະ ບໍ່ແມ່ນວ່າຂ້າງົວຂ້າຄວາຍ ບໍ່ແມ່ນບໍ່? ບໍ່ມີແລ້ວໂຕນີ້ເນາະ. ເພາະວ່າຄືສັດທາ ຄືຊຸມຄອບຄົວຊຸມເຮົານີ້ ໂດຍ. ເປັນຜູ້ສ້າງສັດທາກອງບຸນນີ້ແມ່ນບໍ່ໄດ້ໃຫ້ໃຜໄປຂ້າສັດ. ໂດຍ. ແມ້ແຕ່ບໍ່ໃຫ້ໄປເບິ່ງອີກ ໝູຂ້າງົວຂ້າຄວາຍກັນ. ບໍ່ໃຫ້ໄປເບິ່ງ ບໍ່ໃຫ້ໄປຮ່ວມອີກ. ໂດຍ. ເພາະວ່າເຮົາທຳບຸນບໍ່ຢາກທຳບາບນັ້ນ. ໂດຍ ໃຜຊິຂ້າກໍຂ້າແລ້ວໄປເນາະ. ພະອາຈານເພິ່ນເວົ້າແນວນັ້ນ ພະອາຈານເພິ່ນບອກ. ໂດຍ. ບໍ່ໃຫ້ຂ້າ ເຫັນຢາກຊື້ຊີ້ນກໍຊື້ຊີ້ນຕະຫຼາດມາກິນລະຢາ ເພິ່ນເວົ້າ. ໂດຍ. ເຫັນຢາກຄິດວ່າຢາກກິນຊີ້ນ ໂອ້ ແນວໃດກໍຄິດຢາກຊີ້ນ ຕ້ອງໄປຊື້ຢູ່ຕະຫຼາດມາກິນ ເພິ່ນວ່າ. ໂດຍ. ບໍ່ໃຫ້ຂາຍສັດ. ອາຈານ ຕາມພະອາຈານເພິ່ນແນະນຳ ເຮົາກໍຕ້ອງປະຕິບັດຕາມຄຳເພິ່ນເວົ້າແຫຼະ. ໂດຍ. ວ່າຊິໄດ້ບາບໄດ້ບຸນ ເຮົາກໍບໍ່ຮູ້ຈັກວ່າບາບແນວໃດບຸນແນວໃດຫັ້ນນະ. ມີແຕ່ເຮັດໄປພີ່ນ້ອງເນາະ ຕອນມີຊີວິດຢູ່ ຄ່ອຍເຮັດໄປ ຕົວໃດມັນຊິດີກໍເຮັດເອົາເນາະ. ເຈົ້າຈັນເຂົ້າມາແລ້ວ ມື້ນີ້ກໍ ໝົດນີ້ກໍເປັນເດືອນ 3 ເດືອນ 3 ອອກໃໝ່ຄ່ຳ 1 ເປັນເດືອນ 3 ຂອງອັນລາວເນາະ. ເດືອນ 3 ອອກໃໝ່ຄ່ຳ 1 ເພິ່ນຊິຊຸມ ມື້ອື່ນນີ້ເລີ່ມຊຸມເຖົ້າຊຸມແກ່ຊຸມບ້ານ. ເລີ່ມຊຸມບໍ່ມື້ອື່ນ? ແມ່ນ. ຊຸມເຖົ້າຊຸມແກ່ຊຸມບ້ານ ຊຸມສິບຮ້ອຍນ້ອຍໃຫຍ່ ວ່າຊິມາຕົກແຕ່ງມື້ໃດ. ໂດຍ. ຊຸມກັນແລ້ວກໍຊິໄດ້ມາຫຍິບສໍ້ທຸງເດ້ ຫຍິບສໍ້ທຸງເອຍ້ອງຕາມຖະໜົນຫົນທາງ. ໂດຍ. ເອົາໄປແຕ່ພີ້ແຫຼະ ແຕ່ບ່ອນຕັ້ງພາມກອງບຸນນີ້ແຫຼະ. ຈົນຮອດປາກທາງພຸ້ນແຫຼະ. ຫຍິບທຸງເນາະ ທຸງໃສ່ສຸດເລີຍເນາະ. ແມ່ນ. ຈົນຮອດທາງພຸ້ນແຫຼະເນາະ. ຊື້ຜ້າຍໍຫຍິບໄປເລີຍ ກໍອາໄສເງິນເຈົ້າພາບແດ່ ເງິນອັນນັ້ນແຫຼະ ເງິນຜູ້ໝົດບ້ານນັ້ນແຫຼະ ພາກັນເກັບກັນໄປຊື້. ໂດຍ. ຊື້ຜ້າແພມາຕັດ. ໂດຍ. ຕັດຜ້າເສດຜ້າຫຍັງແຫຼະ ມາຕັດຊື້ເຊືອກ ມາຢາຍໄປເລີຍບັດນີ້. ແລ້ວເຮົາແບບບໍ່ໄດ້ໄປແຫ່ ບໍ່ໄດ້ໄປອັນຫຍັງ ໄປແຜ່ບໍ່? ໄປແຜ່ ເຮົາບໍ່ໄດ້ໄປແຜ່ບໍ່? ກະໄດ້ໄປ ໄດ້ໄປແຜ່ຢູ່. ໄປແຜ່ເພິ່ນ ແບບວ່າຂີ່ລົດຂີ່ລາງໄປແບບອັນ ລົດແລ້ວ ລົດໃຫຍ່ແລ້ວ. ຍາຄູຂຶ້ນນັ່ງລົດນຳບໍ່? ໄປແຜ່ໃສ່ອັນນີ້ບໍ່? ຍາຄູກໍສອງອົງສາມອົງແລ້ວ ສາມອົງແລ້ວໄປນຳ. ອໍ. ໄປອອກໄປຕົນ ໄປຫາແຜ່ບຸນຜ້າປ່າ. ແບບເຮົາຂີ່ລົດ ລະຫາແຜ່ເລາະຕາມບ້ານເນາະ. ເລາະຕາມບ້ານ ເຂົ້າຮອດຕະຫຼາດເຊໂນພຸ້ນແຫຼະ. ອໍ. ເຂົ້າຕະຫຼາດເຊໂນ ບາງເທື່ອກໍເຫັນບໍ່ຄ່ຳກໍຢ້ານໄປຮອດບ້ານໂຄກໃຫຍ່. ໂດຍ. ວ່າໄປຫາສັດທາທາງນັ້ນແຫຼະ. ໂດຍ ໂດຍ. ໄປຫາສັດທາທາງເຂົາບໍ່ຕຽງເຂົາຫຍັງແລ້ວບໍ່ ກໍຄິດເຖິງ ຄິດຮອດຄິດເຖິງເພິ່ນຢູ່ ທາງບໍ່ຕຽງກໍໄດ້. ໂດຍ. ເຮົາຊິຈັດງານຍານໄປຊີ້ກໍບໍ່ທັນຮອດເພິ່ນ ບໍ່ທັນໂທຫາເພິ່ນ. ຖ້າເອກະສານອອກມາ ມາຈັ່ງຊິວ່າຊິໄປຫາເພິ່ນ ໂທຫາເພິ່ນຢູ່. ຍັງເອກະສານເນາະ. ໂດຍ. ການເຮົາອັນແຫ່ຫຍັງກໍຕ້ອງມີຂອບປອກຂອບປ້າຍເດ້ເນາະ ມີປ້າຍມີຫຍັງເດ້. ມີ ມີແລ້ວປ້າຍ. ອໍ ແລ້ວຮຽບຮ້ອຍບໍ່? ເຮັດແລ້ວ. ພໍ່ເອງເປັນຄົນຈ່າຍກັນ. ປະມານ 700,000. ຂອບປ້າຍນີ້ບໍ່? ເນາະ ມີແຕ່ວ່າຂອບປ້າຍອອກມາຮຽບຮ້ອຍແລ້ວເນາະ. ໂດຍ. ຂອບປ້າຍໄດ້ແລ້ວພີ່ນ້ອງເອີຍເນາະ ກຽມຮຽບຮ້ອຍ. ຄຳວ່າໄປແຫ່ໄປແຜ່ນີ້ກໍບໍ່ມີຂອບປ້າຍຍາຄູຫຍັງໄປນຳຢູ່ ກໍບໍ່ແມ່ນແລ້ວເນາະ. ບໍ່ແມ່ນຂອບປ້າຍ. ພີ່ນ້ອງເອີຍ ຕ້ອງມີອັນປ້າຍຫຍັງຄັກແນ່ເນາະ ດຽວວ່າໄປຫາຕົວະຫາຫຍັງເພິ່ນ ພີ່ນ້ອງເອີຍ ເພິ່ນບໍ່ເຊື່ອໄດ້ເນາະ ຄັນເຮົາບໍ່ຕ້ອງອັນພ້ອມເບິດທຸກຢ່າງ ພີ່ນ້ອງເນາະ ຈັ່ງໄປໄດ້ ໄປໃສກະ ພີ່ນ້ອງເອີຍ. ເອກະສານເຮົາຕ້ອງໄດ້ເຊັນຜ່ານມາແລ້ວ. ຕ້ອງມີຜ່ານເບິດ ພີ່ນ້ອງເອີຍເນາະ. ເພາະວ່າເຮົາສ້າງບຸນສ້າງດ້ວຍຈິດດ້ວຍໃຈ ຜູ້ຢາກສ້າງຢາກສາແທ້ເດ້. ໂດຍ. ຈິດໃຈຢາກສ້າງສາພັດທະນາວັດວາອາຮາມແທ້ຈິງ. ພີ່ນ້ອງເອີຍເນາະ ເທົ່າອັນນີ້ກໍຍັງເລີ່ມ ພີ່ນ້ອງເອີຍເນາະ ອັນນີ້ກໍກຳລັງເລີ່ມ ມື້ອື່ນກໍຊິເປັນເລີ່ມຊຸມເລີ່ມຫຍັງເນາະ. ໂດຍ. ພີ່ນ້ອງເອີຍ ແນ່ຄວາຍເຂົ້າເຮືອນແລ້ວ. ຂ້ອຍກໍເຮືອນນ້ອງຈ້ອຍເດ້ພີ່ນ້ອງ. ເອົາ ພີ່ນ້ອງເອີຍເນາະ ເລື່ອງອາຫານການຢູ່ການກິນນັ້ນແຫຼະ ຕົວສຳຄັນກໍໄດ້ເນາະ. ໂດຍ ຖ້າໃຜຢາກອັນຢາກໂມຢາກທານເຂົ້າມາກໍເຂົ້າມາໄດ້ພີ່ນ້ອງເອີຍເນາະ. ເປັນເຈົ້າພາບເຈົ້າຊະຕາ. ໂດຍ ໃຜຊິເຂົ້າມາທາງໃດກໍໄດ້ເບິດເນາະ. ມາເອງ ໂດຍຕົນເອງກໍດີພີ່ນ້ອງ ມາໃຫ້ມາຫຼິ້ນນຳກັນເນາະ. ບໍ່ກຽດ ທຳເລັກທຳນ້ອຍກໍໄດ້ບຸນຄືກັນ. ໂດຍ ບໍ່ແມ່ນ ມື້ຊິເລີ່ມກໍຄືມື້ວັນທີເນາະ ທີຫຍັງເນາະ? ທີ 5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  ມັນເປັນມື້ຕັ້ງ ເລີ່ມແທ້ກໍມາແຕ່ວັນທີ 4 ຢູ່ແລ້ວ. ທີ 4 ເຮົາກໍສີຜຶ້ງສີທຽນ ທີ 5 ຕັ້ງກອງບຸນ ທີ 6 ລະແຫ່ເຂົ້າໄປທອດເລີຍ. ອໍ ສະແດງວ່າສາມມື້ເນາະ. ໂດຍ ສາມມື້ ວັນທີ 4 ວັນທີ 4 ກໍເຮົາຫໍ່ເຂົ້າຕົ້ມເດ້. ເລີ່ມວັນທີ 4 ທີ 5 ທີ 6 ເນາະ. ຫໍ່ເຂົ້າຕົ້ມເຂົ້າໜົມ ວັນທີ 4 ວັນທີ 5 ລະຕັ້ງເພິ່ນມາຕັ້ງກອງບຸນ. ໂດຍ ເຖົ້າແກ່ໝົດ ເຖົ້າແກ່ບ້ານເມືອງແລ້ວມາສ້າງກອງບຸນ ສ້າງກອງຜ້າປ່າ ສ້າງເປັນກອງ. ເອົາ ພີ່ນ້ອງ ຍາຄູຍາຊາວຫົວບ້ານຫາງບ້ານກໍມາໂຮມກັນມື້ວັນທີ 5 ແລ້ວ. ໂດຍ ວັນທີ 6 ກໍພາກັນແຫ່ ແຫ່ເຂົ້າໄປວັດບ້ານໃຫຍ່ພຸ້ນແຫຼະເນາະ. ໂດຍ ແຫ່ນີ້ແບບວ່າເຮົາອັນໃຊ້ລົດໃຊ້ຫຍັງໄດ້ແກ່ກອງບຸນກັນນະເນາະ. ແມ່ນ ໄດ້ແກ່ແລ້ວ. ແລ້ວຄົນກໍເຮົາແບບເປັນຂະບວນຍ່າງເຂົາເລີຍບໍ່? ແມ່ນ. ຂີ່ລົດປູກເຄື່ອງແຫ່ກອງຜ້າປ່າເນາະ ໄປມັນກໍຫຼາຍລົດແຫຼະ. ມີຄົນມີລົດຍ່າງນຳກັນແຫຼະ ເນາະ. ຄິດວ່າອັນນີ້ເນາະ ແລ້ວແຕ່ພີ່ນ້ອງ ມັນກະສະບາຍໄດ້ຢູ່ດອກເນາະ. ແມ່ນ ຄິດວ່າພາກັນຍ່າງເບິດຜູ້ຄົນຢູ່ດອກເນາະ. ແລ້ວແຕ່ເພິ່ນຊິຂີ່ລົດກໍຂີ່ເນາະ. ແມ່ນ ເພາະວ່າມັນກໍໄກເຕີບແລ້ວພີ່ນ້ອງເນາະ ຍ່າງຮອດບ້ານໃຫຍ່ພີ່ນ້ອງເອີຍ. ເອົາ ຈັ່ງໃດກໍດຽວຖ້າເບິ່ງນຳກັນພີ່ນ້ອງເອີຍ ບັນຍາກາດເນາະ ຄືຊິຄຶກຄື້ນຄັກຢູ່ດອກພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ໂອເຄ ບັດນີ້ກໍໄດ້ເນາະ ຄືຊິປະມານນີ້ແຫຼະພີ່ນ້ອງເອີຍເນາະ. ແລ້ວທາງພໍ່ກໍເບິດຄຳຊິເວົ້າກັບ ໂດຍ ນຳພີ່ນ້ອງນະບໍ່ ບັດນີ້ ແລະແມ່ໆ FC ນະບໍ່ ໂດຍ ຫຼືວ່າຍັງມີຄຳອັນໃດທີ່ວ່າແຜ່ຫຍັງ ຫຼືວ່າເບິດແລ້ວບໍ່ບັດນີ້? ກໍຢາກເຫັນ ມີແຕ່ຝາກຝັງນຳພໍ່ແມ່ FC ໂດຍ ຜູ້ທີ່ໃຫ້ກຳລັງໃຈ ຫຼືວ່າຈັກຊຸກຈັກຊ່ວຍ ໂດຍ ທຳບຸນຜູ້ເລັກຜູ້ນ້ອຍກໍຢາກໃຫ້ຫັ້ນແຫຼະ ເຂົ້າມາບໍລິຈາກໄດ້. ໂດຍ ວ່າຊິເປັນທາງ ເຂົ້າມາທາງນ້ອງຫຼ້າກໍໄດ້ ທາງເຮົາກໍຈິດ ເຂົ້າມາຊ່ອງໃດກໍຕາມແຕ່ ເຂົາບອກ ເຂົາແຕ່ງ ພີ່ນ້ອງເນາະ ສຸດແລ້ວແຕ່. ໂດຍ ທາງໃດກໍໄດ້ເບິດເນາະ. ໂດຍ ຫຼືວ່າມາໂດຍຕົນເອງກໍແຮ່ງດີເນາະ. ໂດຍ ໂດຍ ເຂົ້າມາເປັນສະພານອັນນັ້ນກໍໄດ້. ມາໃຫ້ ມາເປັນຫຍັງ ເຂົາເອີ້ນວ່າໂຮງທານບໍ່ ແຈກນ້ຳແຈກໃນມາຂາຍ. ອໍ ເປັນເພດອັນນັ້ນ ເປັນຄືບໍ່ຕຽງພາເຮັດເດ້ ບຸນໃຫຍ່ໆ ໃຜຢາກເຂົ້າມາກໍເຂົ້າມາໄດ້ ເນາະ ຫຼືວ່າໃຫ້ສະພານບຸນມາອັນນັ້ນກໍໄດ້. ໂດຍ ແຈກນ້ຳແຈກໃນເນາະ. ແຈກນ້ຳແຈກໃນ ແຈກຫຍັງກໍສຸດແລ້ວແຕ່ ເປັນອີໂດອີໂດນະ ເຂົ້າມາໄດ້ ເນາະ. ມີແຕ່ວ່າເນາະ ຫຼາຍຢ່າງອີ່ຫຍັງກໍໄດ້ເບິດພີ່ນ້ອງເອີຍເນາະ. ໂມນ້ອຍ ໂມນ້ອຍໂມຫຼາຍ ທຳນ້ອຍທຳຫຼາຍກໍໄດ້ບຸນສ່ຳກັນເບິດຄືກັນ ໄດ້ບຸນສ່ຳກັນເບິດພີ່ນ້ອງເອີຍເນາະ. ບໍ່ແມ່ນວ່າໂມຫຼາຍໄດ້ບຸນຫຼາຍ ບໍ່ແມ່ນເດ້. ໂດຍ ໃຊ້ໄດ້ສ່ຳກັນໝົດ. ໂດຍ ທີ່ທານ 5 ທານ 10 ກໍມີໄດ້ບຸນຄືກັນ. ໂດຍ ເອົາ ພີ່ນ້ອງເອີຍເນາະ ເລື່ອງຂອບປ້າຍພີ່ນ້ອງເອີຍເນາະ ດຽວນ້ອງຫຼ້າຊິ ເອົາ ຈັ່ງໃດກໍດຽວເນາະ ໃຫ້ຖ້າເບິ່ງພີ່ນ້ອງເອີຍ ວ່າຊິເອົາຮູບຂຶ້ນໃຫ້ FC ເບິ່ງ ແຕ່ກໍຍັງບໍ່ໝັ້ນໃຈເນາະ ວ່າມັນຊິເປັນຮູບຕົວໃດກັນແທ້ ເພາະວ່ານຳນ້ອງຫຼ້າມີສອງຮູບ ດຽວມີແຕ່ວ່າມື້ອື່ນເນາະ ໂດຍ ທາງພໍ່ຊິເຂົ້າໄປເອົາພີ່ນ້ອງເອີຍ ໂດຍ ເຂົ້າໄປເອົາເນາະ ດຽວຈະເຂົ້າໄປເບິ່ງວ່າມັນຊິເປັນຈັ່ງໃດ ດຽວນ້ອງຫຼ້າຊິຖ່າຍ ແລ້ວກະລົງເຟສນຳ ລົງຢູທູບນຳພີ່ນ້ອງເນາະ ເຂົ້າປ້າຍ ແລ້ວກະມື້ໃດຊິອອກໄປຕິດ ບໍ່ໄດ້ໄປຕິດບໍ່? ບໍ່ໄດ້ຕິດໃນແຄມທາງບໍ່? ກະອີງຕາມເຖົ້າແກ່ເອົາມາ ແລ້ວກະອີງຕາມເຖົ້າແກ່ເພິ່ນຊິວາງແຜນການ. ອໍ ເອົາມອບໃຫ້ກັນເຖົ້າແກ່ຈັດຕັ້ງນາຍບ້ານເດ້. ເພິ່ນຊິເອົາມາໃຫ້ເພິ່ນ ແລ້ວເພິ່ນຊິເຮັດວິທີໃດ ສຸດແລ້ວແຕ່ເພິ່ນ ເພິ່ນຊິຕິດຢູ່ປາກທາງ ຫຼືວ່າຊິຕິດໃສ່ຖະໜົນຫຼວງ ກະທາງເລກ 10 ກະສຸດແລ້ວແຕ່ເພິ່ນ. ໂດຍ ເພິ່ນຊິໄດ້ມອບ ເຮົາມອບໃຫ້ເພິ່ນເດ້. ເຮົາບໍ່ໄດ້ອັນນັ້ນເດ້. ເຮົາເປັນຝ່າຍມອບໃຫ້ເພິ່ນເນາະ ຊັ້ນນະ. ເອົາມາມອບໃຫ້ເພິ່ນ. ເພິ່ນ ເຮົາເອົາມາເປັນມາເອ້ຍ້ອງຢູ່ບົນເວທີ ເຮົາບໍ່ແມ່ນ. ມາມອບໃຫ້ເພິ່ນຂອງສ່ວນລວມ. ເອົາ ພີ່ນ້ອງເນາະ ໂອເຄ ໂອເຄ ສຳລັບຄລິບນີ້ກໍໄດ້ເນາະ ຊິຂໍໂຕໄປກ່ອນພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ນີ້ກໍ ເປັນປີໃໝ່ 2026 ແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍຢູ່ດີມີແຮງນຳກັນສູ່ຄົນພີ່ນ້ອງເອີຍເນາະ. ຈັ່ງໃດກໍໄດ້ ສະບາຍດີທັງພໍ່ພີ່ນ້ອງເອີຍເນາະ. ສະບາຍດີ. ບາຍບາຍພີ່ນ້ອງເອີຍ.